ເອົາ ເອົາ ເບິ່ງກ່ອນ ລ້າງຖ້ວຍກ່ອນພີ່ນ້ອງ ຈັ່ງວ່າມາເວົ້າກັນໃໝ່ ມັນບໍ່ແລ້ວ ມັນບໍ່ຄັກ. ຕະເບີ ຕະເບີ ແປະໄວ້ ແປະໄວ້ ຕະເບີ ຕະເບີ ເອົາ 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 ມາ ມາ ໄປ ມາເຖາະແມ່ ຫາບ່ອນພັກບ່ອນເຊົານຳກັນໃນບາດນີ້ພີ່ນ້ອງເນາະ. ໂອ້ຍ ພີ່ນ້ອງເດີ ເປີດໄຟເປີດຟືນກ່ອນບັດຕອນນີ້. ເອົາ ພີ່ນ້ອງເນາະ ເປີດຄລິບເປີດພາບກະມືດໆແດ່ ໂອ້ຍເນາະ ສຽງຫຍັງເດ້ ຈັ່ນໆ ຈັ່ນໆ ພີ່ນ້ອງເນາະ ພໍໄດ້ແຕ່ນຳອັນໄຟຕາລົດນີ້ແຫຼະພີ່ນ້ອງເນາະ ດຽວນີ້ແຫຼະ ເອົາມາຫາເປີດຟືນເປີດໄຟກ່ອນພີ່ນ້ອງເນາະ ໂອ້ຍ ກ່ອນເດີ ກ່ອນເດີ ໝູ່ຄູ່ກໍຍັງບໍ່ທັນມາຢູ່ ເອົ້າ ເປົາຜູ້ໃດນັ້ນ? ໂອ້ ເອົາມາ ມາ ມາ ໂອ້ຍເນາະ ຊົມລົມມໍໄຊວ່າຊັ້ນຊະ ແລ້ວມື້ນີ້ລົດບ່າວບຸນເພິ່ນຊິມາຈອດເດ້ຫະ ແຕ່ລົດບ່າວບຸນເພິ່ນຊິມາຈອດນີ້ເດ້ນີ້ ຕ້ອງ ແມ່ນ ຕ້ອງໃຫ້ເພິ່ນມາ ຕ້ອງເອົາຫຍັບໜ້ອຍໜຶ່ງ ຫາກວ່າ ເອົາບໍ່ ເຈົ້າໃຫ້ ເອີຍ ໄປໂຕ ເອົາລົດອອກ ດຽວເພິ່ນຊິເອົາລົດໃຫຍ່ມາຈອດນີ້ໄດ໋ ບ່າວບຸນ ເອົາໄວ້ນອກ ເອົາເຂົ້າພີ້ກໍໄດ້ ເອີ ລະ ຈັກໜ້ອຍ ຈັກໜ້ອຍ ໃຈເຢັນ ເມື່ອຍບໍ່? ໃຜເດ້ ລາວນັ່ງຖ້າຢູ່ໃນເຮືອນ ເບິ່ງກ່ອນເດີພີ່ນ້ອງເດີ ສຽງແມງຍົງໂຍະກໍແມ່ນດັງຄັກຂະໜາດ. ໂອ້ ຕອນແລກຂ້ອຍຄິດວ່າຂ້ອຍຊິໄດ້ອັນ ມາເຫງົາໆຜູ້ດຽວເລີຍເດ້ນີ້ ຕົກໃຈເດ້ແມ່ ໂອ້ຍເນາະ ມື້ນີ້ຕົກໃຈຈົນເມື່ອຍແລ້ວ. ກາບທັກທາຍຄືເກົ່າພີ່ນ້ອງເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານ ເພິ່ນບໍ່ ມາທີ່ເຂົ້າມາ ມາຊົມຊ່ອງຢູທູບຄືເກົ່າພີ່ນ້ອງ ມື້ນີ້ກໍຢູ່ທີ່ແຫຼະ ໂອ້ຍ ໂລ ໃຊ້ເອົາເບິ່ງຢູ່ ຊິໃຫ້ປ້າລຸງເພິ່ນເບິ່ງຍາມຄ່ຳຄືນນີ້ເນາະ ທາງນ້ອງພັດໄຊກັບທາງບ່າວໄລເພິ່ນກໍມາພັກມາເຊົານຳພີ່ນ້ອງເນາະ ມື້ນີ້ ເອົາ ມາ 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 ຍິນດີຕ້ອນຮັບເດີເນາະ ມາເບິ່ງອັນນີ້ຊ່ອຍກັນ ເຄື່ອງສຸຂ້ອຍນີ້ແລ້ວ ທີ່ນອນໝອນມຸ້ງເອົາມາແລ້ວ ທາງບ່າວບຸນສາລະວັນກໍໄດ້ ໃສ່ພຸ້ນທາງນັ້ນກໍໄດ້ ເຕັນອັນນີ້ ໄດ້ບໍ່? ໂອ້ ໂອ້ ມີຕູ້ເຢັນໃນບ້ານນີ້ເນາະ ໂອ້ ບໍ່ທຳມະດາໂຕນີ້ນະ ເປີດເບິດແລ້ວບໍ່ນ້ອງ? ໃສ່ອັນນັ້ນສຽບປັກເອົານະ ອໍ ເພິ່ນເອົາອອກໄປນອກໂຕນັ້ນເນາະ ເນາະ ຖ້າເພິ່ນເອົາອອກໄປນອກ ຍັງແຕ່ນ້ຳເນາະ ແມ່ນ ນ້ຳບໍ່ມາໄດ໋ມື້ນີ້ເດ້ ນ້ຳໄຟດັບ ນ້ຳບໍ່ໄຫຼ ທໍ່ແຕກພ້ອມ ມີແຕ່ແນວເປັນພີ່ນ້ອງເອີຍເນາະ ເບິ່ງກ່ອນ ເບິ່ງກ່ອນ ໃສ່ ລ້າງຖ້ວຍລ້າງບ່ວງກໍຊິໄດ້ເອົານີ້ແຫຼະລ້າງອັນນີ້ ທາງລຸງວ່າໃຫ້ເອົານ້ຳມັນກິນລ້າງຈັກເລັກຈັກນ້ອຍ. ອ້າວ ນັ່ງຟັງສຽງແມງອັນຈົງໂຈະນຳກັນ ໂອ້ ໝໍ້ແຫກແຕກກະໂປະພິລຶກແທ້ນີ້ ບໍ່ມີນ້ຳລ້າງພີ່ນ້ອງເນາະ ປົກກະຕິເພິ່ນແລະ ນ້ຳບໍ່? ຫຶ ບໍ່ໄຫຼນ້ອງເອີຍ ມິດຈີລີປາຕຸກີຟັງທຳເລີຍ ໂອ້ ລົດໃຜເຂົ້າມານັ້ນນະ? ຫຶ ໂອ້ ອໍ ໂທ້ ທາງບ່າວຍາວ ທາງບ່າວນ້ອງນິວເພິ່ນ ທາງບ່າວລອຍ ເອົາມາ ມາ ມາ ພັກມາເຊົານຳກັນ. ໂອ້ຍ ລ້າງຖ້ວຍແລ້ວ ຄົນດຸວ່າ ບໍ່ມາໃນຕູ້ນ້ຳກິນລ້າງໄດ໋. ໂອ້ຍ ແມ່ນ ໂດຍ ສະບາຍດີທາງບ່າວຍາວ ເພິ່ນຮັກຮອດນີ້ເນາະ. ເອົາ ເບິ່ງກ່ອນ ລ້າງຖ້ວຍກ່ອນພີ່ນ້ອງ ຈັ່ງວ່າມາເວົ້າກັນໃໝ່ ມັນບໍ່ແລ້ວ ມັນບໍ່ຄັກ. ເດີ ພີ່ນ້ອງເດີ ເອີຍ ອຶບ ອັນນີ້ເທ ຕ້ອງເທເບິດເລີຍ. ເອົາ ທາງລຸງຈັນເພິ່ນວ່າແນວໃດກໍຈັດໃຫ້ແນວນັ້ນແຫຼະພີ່ນ້ອງເນາະ. ເພິ່ນວ່າເອົານ້ຳມີລ້າງກໍຈັດໂລດ ເພິ່ນບອກໄວ້ບໍ່ເວັ້ນນີ້ເດ້. ໃສ່ເບິ່ງກ່ອນພີ່ນ້ອງເນາະ. ໂອ້ ຈັກຕັ້ງແຕ່ມື້ໃດນີ້ເນາະ. ຈົນບູດຈົນເນົ່າເລີຍ ໂພດໂພ. ຈັກຕັ້ງແຕ່ມື້ໃດນີ້. ບໍ່ແມ່ນແຕ່ມື້ລຸງເຮີມເມືອພຸ້ນບໍ່ນີ້ ບໍ່ມີຜູ້ລ້າງເລີຍ ຄັນລຸງເຮີມເມືອນີ້ນະ. ຍ້ອນເບິດພື້ນແມ່ນຕາຍຂອງມັນພີ່ນ້ອງເນາະ. ໄຂມັນຊ້ຳ. ໄປແວ່ໃສນ້ອງ ອັນ ນ້ອງເຍົາມື້ນີ້ ໄປແວ່ໃສມາມື້ນີ້ ໄປຖ່າຍໃສມາ? ໂອ້ ນ້ອງນ້ອຍ. ວ່າໄປລະ ສາຍທາງເວົ້າກັນມາເລີຍເນາະ. ຫາກະຮອດນີ້ບໍ່ ຫຼືວ່າໄປກິນເຂົ້າກິນນ້ຳ? ຮອດແລ້ວກໍຍິງຕົງເລີຍ. ຮອດເຊໂປນແລ້ວກໍສັບມາພີ້ເລີຍເນາະ. ໂອ້ ມາ ມາ ຮອດບໍ່? ໂອ້ ຮອດແຕ່ບ່າຍໂມງກວ່າໆ ແລ່ນລົງໄປສົ່ງນ້ອງອັນນະ ເພິ່ນຢູ່ໂຮງງານວໍເປເປີພຸ້ນອີກ. ໂອ້ ເຂົາວໍເປເປີຢູ່ພຸ້ນໃດ໋ ຜູ້ຢູ່ບ້ານມັນຈີພຸ້ນ. ຢູ່ໄກເຊໂປນໄປບໍ່? ແມ່ນ ພຸ້ນແຫຼະ ທາງລົງເມືອເຮົາພຸ້ນ ກໍຈົນຊິເຂົ້າອັນ 50 ກິໂລແຕ່ນີ້ລົງໄປນະ ແຕ່ເຊໂປນແຕ່ນີ້ລົງໄປນະ. ພໍດີອັນນ້ອງເພິ່ນແມ່ຍ່າໄລ່ໜີແຕ່ເຮືອນອີກ. ໂອ້ ອັນນະບໍ່? ແມ່ນ. ແຕ່ເພິ່ນໄປຢູ່ໃສບັດນີ້? ມາສົ່ງເພິ່ນຢູ່ເຮືອນພຸ້ນແຫຼະ. ເຫັນຢູ່ ເຫັນບ່າວບຸນລົງ. ແມ່ນ ທາງຊ່ອງບ່າວບຸນເພິ່ນກໍວ່າ ມີຄອມເມັນ ບ່າວບຸນເພິ່ນກໍວ່າ ໂອ້ຍ ບ່າວບຸນສ້າງພາບ ເພິ່ນວ່າໄດ໋. ອໍ ສ້າງພາບ. ເອົາ ຄ່ອຍວ່າກັນເນາະ. ເພິ່ນວ່າໃດໆກໍສຸດແລ້ວແຕ່ເພິ່ນ ເພິ່ນເປັນຜູ້ເບິ່ງ ເພິ່ນມາເບິ່ງໃຫ້ກໍດີໃຈແລ້ວນະ ຊຸມເຮົານະ ບໍ່ຕິເພິ່ນແຫຼະ. ໝຸ່ນກ່ອນຕອນພີ່ນ້ອງເນາະ. ໂອ້ ຖ້ວຍບົ້ງຖ້ວຍຊາມ. ໂອ້ ໝອດໄຂມັນ ໂອ້ຍ ລືມເສື້ອ ຖອດເສື້ອແຂນຍາວເນາະ ເປື້ອນໝົດເສື້ອ. ກະຫອມໄປຫອຍແລ້ວ ເສື້ອຄັບ ເສື້ອເມຍ ເສື້ອໄຫ້ຄັບ ເວີຍ. ຍັງບໍ່ຢາກລົງໂຕປານໃດພີ່ນ້ອງເນາະ ບ້ານເຊົ່ານີ້ກໍໄດ້ ຍັງແບບ ຍັງຂາດນ້ຳປະປາ ນ້ຳປະປານະມີແລ້ວ ແຕ່ວ່າ ຄືວ່າແຫຼະ ເຂົາມັນໄດ້ຢຸດໄປເທື່ອໜຶ່ງກໍປະມານ 10 ປາຍມື້ ຫຼືວ່າ 2 ອາທິດ 3 ອາທິດພຸ້ນລະພີ່ນ້ອງເນາະ. ຊ່ວງໜຶ່ງອັນ ນີ້ໜ້າຝົນນີ້ເນາະ ແຮງນ້ຳມັນແດງ ເພິ່ນຢ້ານເພິ່ນຢຸດນ້ຳໄວ້ນະ ນ້ຳມັນບໍ່ສະອາດ ແຮງຊິເຖິງ ແຮງຊິເປັນເດືອນ ນ້ອງສອນນະເຄີຍເນາະ ເປັນເດືອນພຸ້ນ ນ້ຳມັນປະປາລາວນະ. ພໍແລ້ວ ກະທາງນ້ອງສອນຍັງບໍ່ໄດ້ມາເດ້ ເຮືອນຫຼັງນີ້. ເນາະ. ໂອ້ ເນາະ ບໍ່ເພິ່ງ ເພາະວ່າໄດ້ເຮັດຫຍັງ ຂ້ອຍຢາກບາບເລີຍເດີພີ່ນ້ອງເດີ. ເອົາ ບໍ່ປາກ ທີ່ມັນຕັ້ງໃຈຫັ້ນນະ ເຄີຍເຮັດຫຍັງຈັກຢ່າງໜຶ່ງ ຕັ້ງໃຈກັບສິ່ງນັ້ນນະເນາະ ມຸ່ງເພັ່ງເລັງມຸ່ງຕົງຢູ່ແຕ່ອັນດຽວເລີຍພີ່ນ້ອງເນາະ ທາງເພິ່ນ ກໍແລ້ວແຕ່ອາລົມ ບາງທີກໍໄດ້ ເອົ້າ ຈົມໆໄປນີ້ແຫຼະພີ່ນ້ອງເນາະ ເຮົາຈະເພີ່ມເບື່ອເພີ່ມລຳຄານກໍໄດ້ພີ່ນ້ອງເນາະ. ຫຼາຍໆກໍຢ້ານປ້າລຸງເພິ່ນວ່າ ໂອ້ຍເນາະ ຢ້ານວ່າເຮົາຈົມໄປເລື້ອຍໆ ວ່າຊັ້ນຊະ. ປະຢັດເດີ ອ້າຍນ້ອງເຮົາເອີຍເນາະ ນ້ຳມີປະຢັດໄດ໋ນີ້ເນາະ ເພິ່ນມານີ້ ຫ້ອຍເພິ່ນແບບນ້ຳຢູ່ນ້ຳກິນໄປຊະເບິດ ພໍແຮງອີກ. ອັນນີ້ກໍນ້ຳເກືອບເຕັມຖັງເນາະ ອັນນີ້ ລ້າງໄປກ່ອນພີ່. ຈະໂຕນີ້ ຂອບມື້ນີ້ພໍແຮງອີກເນາະ. ເອົາ ພໍດີທາງບ່າວບຸນເພິ່ນກໍມາແລ້ວພີ່ນ້ອງເນາະ. ໂອ້ຍໆໆ ລົ້ມໆໆ ຢາງແພງເນາະ. ເອົາ ລ້າງມືກ່ອນ. ໄມ້ຕົກລົງນ້ຳ. ໂອ້ຍເນາະ ອາບນ້ຳກິນເດ້ ອໍ ສີຂາວຈັວະດູແລ້ວເຈົ້າ. ຖ່າຍຄລິບພ້ອມອາບນ້ຳກິນ. ໃສ ມື້ກີ້ນີ້ຄືເຫັນນັ້ນທາງບ່າວບຸນເພິ່ນມາ. ໄດ້ເດ້ ໄປໃສລະ? ຕຸກໜຶ່ງສອງຄົນເດ້ ປະຢັດເອົາ. ໂອ້ ເພິ່ນເຮັດນ້ຳຄົນລະຕຸກເດ້ ເພິ່ນອາບມື້ກ່ອນ. ນ້ຳຄົນລະຕຸກ. ແມ່ນ. ກູອາບຫຼາຍແດ່ຫັ້ນແຫຼະ. ລຸງຈັນນີ້ສອງຕຸກ. ອາບ ອາບຊ່ຳອາບໄດ້ແຫຼະ. ເອົາໄລ່ກັນນັ້ນແຫຼະ ຄຳວ່ານັ້ນກະ ໃສ ຂ້ອຍຄືເປີດໂຄມຢູ່ກໍໄດ້. ມີແຕ່ ເອົາ ມານຳກັນ. ໃສ ເບິ່ງລົດກ່ອນມື້ນີ້ເດີ. ໜຶ່ງ ສອງ ສາມ ສີ່ ໂທ້ ສີ່ຄັນ. ລົດທາງອາຈານລາວເພິ່ນນີ້ເນາະ. ຢູ່ໃສທາງອາຈານລາວ ຄືເອົາມາແລ້ວມື້ກີ້ນີ້? ຮະ ບໍ່ ຄືວ່າເຫັນອາຈານລາວເພິ່ນມາກີ້ນີ້ ເພິ່ນໄປໃສແຫຼະ? ໃສ ເພິ່ນຢູ່ໃສພີ່ນ້ອງ? ອາຈານ ອ້າວ ເພິ່ນໄປຫາອາບນ້ຳບໍ່ຈັກຫັ້ນເນາະ. ກໍຊິໄດ້ໄປຫາອາບນ້ຳນຳເພິ່ນພຸ້ນແຫຼະ ຕາມເບິ່ງນີ້ເດ້. ຕ້ອງມີຄົນເຊົ່າຫ້ອງຫ້ອງໜຶ່ງເນາະ ເຊົ່າຫ້ອງຫ້ອງໜຶ່ງ. ເບິ່ງເຮົາຊິນອນ ເຮົາຊິນອນໃສບາດນີ້? ໂອ້ຍ ຂ້ອຍກໍຊິໄດ້ນອນນີ້ແຫຼະນີ້ເນາະ ນອນນີ້ບໍ່ໄດ້ເດ້ເນາະ ເປັນບ່ອນລຸງຈັນເພິ່ນປູໄວ້. ເບິ່ງກ່ອນພີ່ນ້ອງ ເບິ່ງກ່ອນເດີ. ອ້າວ ເພິ່ນປູໄວ້ກະ ເພິ່ນວ່າບໍ່ໃຫ້ນອນກະບໍ່ໄດ້ນອນແລ້ວພີ່ນ້ອງເນາະ. ເພິ່ນວ່າ ເອົາ ຊິໄປເຮັດໄດ້ ເພິ່ນວ່າ ປູໄວ້ນີ້ແຫຼະ ເພິ່ນວ່າເນາະ. ເຮົາກໍນອນໂຕນັ້ນ ເພາະວ່າຜ້າຫົ່ມຜ້າຮອງບໍ່ຫຍັງ ທ ທາງບ່າວບຸນເພິ່ນກໍເອົາຂຶ້ນມາແລ້ວເນາະ ມື້ກ່ອນນະບໍ່ມີ ກໍເລີຍໄດ້ນອນພຸ້ນ ກໍຊິໄດ້ມາເອົາທີ່ເກົ່າແລ້ວບາດນີ້ ທາງບ່າວຍາວເພິ່ນຊິໄປນອນໃສບາດນີ້? ຫຍັງ? ຮະ? ຈົ່ມຫຍັງເດ້? ບໍ່ນອນ ຂ້ອຍບໍ່ຍຶດຄືນແລ້ວຂ້ອຍເນາະ. ນອນກັນບໍ່ໄດ້ບໍ່? ກໍແລ້ວແຕ່ ຢາກນອນກໍນອນ. ບໍ່ໄດ້ວ່າແນວໃດນີ້. ເອົາແລ້ວນີ້. ເອີ ເອົາໄປໂລດນະ ຂ້ອຍແຮ່ງເອົາມາຫຼາຍຢູ່ ເບິ່ງນີ້. ແມ່ນບໍ່? ເອີ ເຫັນບໍ່? ເອີ ຄິດຢາກຫຍັງນະ? ໃສ່ເຈົ້າເດີ. ຈະໃສ່ຂ້ອຍຫຍັງນະ ນອນຜູ້ດຽວກໍຍັງບໍ່ພໍເວົ້າ. ຮະ? ໄດ້ ເປັນຫຍັງ ຢູ່ນຳກັນເລີຍ ຂ້ອຍບໍ່ຫຼີກໄລ່ສຽງກົນຂ້ອຍ. ໂອ້ ລາວບໍ່ສົດ ແຕ່ລາວກົນ. ເອີ ສຸດໃນຫັ້ນແຫຼະເຈົ້າ. ເລື່ອງກົນນະ ລູກເອີຍຍັງບໍ່ສູ້ໄດ້. ຂອງວ່າປະທານປ້ອງເພິ່ນ. ຂ້ອຍນອນກັບປະທານປ້ອງນະ. ເອີ ບ່າວໄລ ບ່າວໄລກັບປະທານປ້ອງນອນໄດ້ສອງຄົນນັ້ນນະ. ອັນນີ້ຂອງລຸງຂ້ອຍ ອັນນີ້ ມື້ນັ້ນຂ້ອຍກໍນອນໃນນີ້ ບັດນີ້ແຫຼະ ຂອງລຸງຈັນ. ອັນນີ້ຂອງຂ້ອຍ ອັນນີ້ ມື້ນັ້ນໃຫ້ບ່າວຍາວນອນ ມື້ນີ້ຂ້ອຍມາທວງຄືນແລ້ວມື້ນີ້. ບໍ່ມີເດ້ລຸ້ນນີ້ນະ ແນວປອກແນວປູກໍບໍ່ມີ. ອັນນີ້ກໍຂອງບ່າວບຸນສາລະວັນເພິ່ນ. ແຕ່ຖ້າວ່າ ອັນມື້ນີ້ທາງເພິ່ນໜ້າຊິໄດ້ພາກັນເຊົ່າຫ້ອງຢູ່ພຸ້ນຫ້ອງໜຶ່ງ ພາກັນອາບນ້ຳໄດ້ນີ້. ໄປຫຼາຍຄົນຫຼາຍກໍເຈົ້າຂອງຕຶກເພິ່ນຊິວ່າອີກແຫຼະ ບໍ່ມີນ້ຳອາບພີ່ນ້ອງເນາະ ຈຶ່ງວ່າພາກັນໄປເຊົ່າຫ້ອງ 200,000 ນີ້ນະ. ຫ້ອງນີ້ບໍ່ມີ ຫ້ອງນີ້ ໃສເຂົາມາເບິ່ງແລ້ວບໍ່? ມັນບໍ່ມີແລ້ວ. ເພາະວ່າເປັນທາງເຂົ້າ ໂອ້ຍ ບໍ່ໄດ້ຫາຍນ້ຳໃສ່ຕູ້ໄວ້ພີ່ນ້ອງເນາະ. ບ້ານເຮົາກໍມີຕູ້ເຢັນແລ້ວເດ້ພີ່ນ້ອງເນາະ ໝາກກອກ ໝາກເຂືອຖອກ ໝາກເຂືອເທດ. ເອົາເຄື່ອງຢູ່ຂອງກິນມາກໍແຊ່ນີ້ ທີມອກທີມງານມາຢາກກິນຫຍັງກໍພາກັນເຮັດກິນເນາະ ກໍຊ່ອຍກັນຊື້ຫັ້ນແຫຼະ ເຄື່ອງກິນເຄື່ອງຢູ່ເນາະ ເມືອກນ້ຳມັນ ປາແດກແປ້ງນົວກໍວ່າກັນໄປພີ່ນ້ອງເນາະ. ເບິ່ງກ່ອນ ເຂົ້າໄປເຊັກ ເຂົ້າໄປເຊັກເບິ່ງອີກກ່ອນພີ່ນ້ອງເນາະ. ໃຊ່ໆໆ ຄືເປັນຈັ່ງຊີ້ລະຄັບທ່ານ. ຮຶບ ນອນໄດ້ຢູ່ປະມານ ໜຶ່ງ ສອງ ສາມ ສີ່ຄົນພີ່ນ້ອງເນາະ. ເມື່ອກ່ອນນີ້ເຕັນອັນນີ້ສ່ຳນີ້ແຫຼະພີ່ນ້ອງເນາະ ທາງບ່າວເຜິ້ງເຄີຍນອນຢູ່ກັບລຸງ ລວມແລ້ວສີ່ຄົນພີ່ນ້ອງເນາະ. ນອນໄດ້ ເຮົາແບບງ່າຍໆຫັ້ນນະ ເຮົາບໍ່ຕ້ອງເອົາຫຍັງຫຼູຫຼາ ຢູ່ແບບກາງດິນກິນກາງຊາຍໄປເລີຍ. ປິດໄວ້ກ່ອນ ຊ່ວງນີ້ຍຸງຊິເຂົ້າແລ້ວພີ່ນ້ອງເນາະ ຕ້ອງປິດໄວ້ ຍຸງຊິເຂົ້າໄປກິນເຮົາ. ຄັນຍຸງກິນເຈົ້າຂອງກໍສ່ຳບໍ່ວ່າແລ້ວ. ເຕັນບ່າວເຜິ້ງມາເຮັດກໍແບບນີ້ແຫຼະພີ່ນ້ອງ ກໍມີໂລໂກ້ທາງຂ້າງມັນ ສະກຣີນໃສ່ຜ້າອັນນີ້ນະ ຜ້າລາຍທະຫານນີ້ນະ. ເອີ ເອົາ ພີ່ນ້ອງເນາະ ກໍຄືປະມານນີ້ພີ່ນ້ອງເນາະ ມາເສີບໆເບິ່ງເນາະ ກໍຊິພົບພໍ້ກັນຄລິບໜ້າກໍແລ້ວກັນ. ສຳລັບຄລິບນີ້ທາງບ່າວເຜິ້ງກໍຊິຂໍຕົວລ່ຳລາແລ້ວພີ່ນ້ອງເນາະ. ເອົາ ຜິດພາດປະການໃດ ທາງບ່າວເຜິ້ງກໍກາບຂໍໂທດຂໍອະໄພຫຼາຍໆພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເຜິ້ງກໍຊິຂໍໂຕລາກ່ອນພີ່ນ້ອງເນາະ. ໂອ້ຍ ນ້ຳບໍ່ເຫຼືອຈັກດີເລີຍເນາະ ວ່າຊິເຂົ້າຫ້ອງນ້ຳຫ້ອງໃນກາງເດິກກາງດື່ນນີ້ບໍ່ແຮງຢູ່ເລີຍເນາະ. ເອີ ລຳບາກນະເນາະ. ເອົາ ສຳລັບຄລິບນີ້ທາງບ່າວເຜິ້ງຂໍຕົວລາລົງແລ້ວພີ່ນ້ອງເນາະ. ພົບພໍ້ຄລິບໜ້າເດີເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ. ສະບາຍດີຈ້າ ໄປ ເຮົາຫາບ່ອນພັກບ່ອນເຊົາ ອາບນ້ຳອາບໃນ.